40 ລ້ານ. ຜູ້ຍິງເອົານີ້ ຊົນເຜົ່າບູລູນີ້ ເຂົາຈະແຕ່ງມາເຮີນບໍ່ ເປັນຜູ້ຍິງນີ້? ແຕ່ງມາເຮີນ. ເມືອບ້ານເຂົາພຸ້ນແຫຼະ. ຄັນເປັນຜູ້ຊາຍແລ້ວແຕ່ງມາພີ້ບໍ່? ເອີ ມາພີ້. ກໍໃຊ້ລີມແບບດັ່ງເດີມນະທຸກຄົນເນາະ ເຈາະເສົາກາງນີ້ເນາະ ແລ້ວກໍໃສ່ລີມ ເຕາະລີມໄວ້ເນາະ ແລ້ວກໍໃສ່ເຂງຫ້ອງເອົາເນາະ ເປັນວິຖີຊາວບ້ານນະທຸກຄົນນະ. ຄັບ ສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນແຕ່ບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ເຮົາມາຢູ່ທີ່ໝູ່ບ້ານສົບເຊ ພີ່ນ້ອງ ເມືອງອາດສະພອນ ແຂວງສະຫວັນນະເຂດເນາະ ສປປ ລາວເນາະ. ເປັນໝູ່ບ້ານທີ່ຊົນນະບົດທີ່ຫຼາຍໜ້າຊົມພີ່ນ້ອງເນາະ. ມາທ່ຽວຊົມບັນຍາກາດເນາະ ໃນໝູ່ບ້ານສົບເຊພີ່ນ້ອງເນາະ. ມີໝູ່ບ້ານນີ້ກໍເປັນໝູ່ບ້ານສຸດທ້າຍເນາະ ຂອງເມືອງອາດສະພອນ ມີຊາຍແດນຕິດກັບເມືອງວິລະບູລີເນາະ. ກາຍໄປພຸ້ນກັບພີ່ນ້ອງ ພຸ້ນກະຂ້າມຂົວເຊບາຍເນາະ ໄປຮອດບ້ານປ່າຜັກເນົານະທຸກຄົນ. ນີ້ເປັນທາງເລກ 10 ເນາະ ທາງແດງເນາະ ຈະເປັນທາງຈະໄປຮອດພຸ້ນ ຮອດເຊໂນພຸ້ນແຫຼະພີ່ນ້ອງ. ຫຼາຍຮ້ອຍກິໂລເນາະ 100 ປາຍກິໂລນີ້ແຫຼະນະ. ເຮົາບໍ່ຮູ້ເນາະ ແຕ່ຫົນທາງໃນລະດູແລ້ງນີ້ກະພໍໄປພໍມາຢູ່ພີ່ນ້ອງເນາະ ຫົນທາງນີ້ເນາະ. ຖ້າຕົກຮອດລະດູຝົນ ໂອ້ ບາງເທື່ອກໍຈະໄປບໍ່ໄດ້ເດ້ພີ່ນ້ອງເນາະ ເພາະວ່າມັນເປັນທາງແດງນະທຸກຄົນນະ. ບ້ານນີ້ກໍໄດ້ໄຟຟ້າແລ້ວເນາະທຸກຄົນເນາະ. ສ່ວນຫຼາຍຊ່ວງນີ້ເຂົາເອາະໄຮ່ເອາະສວນເນາະພີ່ນ້ອງເນາະ. ໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ກວ້າງແຕ່ໃດທຸກຄົນເນາະ ແຕ່ກໍຍັງໃຊ້ວິຖີຊີວິດແບບດັ້ງເດີມເນາະ. ເປັນໝູ່ບ້ານທີ່ໃຫຍ່ເຕີບໄດເນາະ. ເຂົາເຈົ້າຈະຫາພື້ນແຕ່ ຫຼັງຄາເຂົານີ້ຈະບໍ່ໃຫຍ່ປານໃດເນາະ ຈະປູກຜັກໄວ້ກິນເອງ ເພາະວ່າມັນເຂດຊົນນະບົດ ມັນຫ່າງໄກຈາກຕົວເມືອງເນາະ. ເຂົາກໍອາໄສການປູກຜັກປູກຫຍ້າເນາະ ໄວ້ກິນນະທຸກຄົນນະເນາະ. ເຮືອນຊານລ້ານແປ ແມວມັນຮ້ອງເນາະ. ເຂົາໃສ່ກະແຈເຮືອນໄວ້ນະທຸກຄົນນະ ໝໍ້ອຸຫຍັງຕ່າງໆເນາະ ເປັນແບບແອ່ງນ້ຳເຢັນອີ່ຫຍັງນະທຸກຄົນນະ. ຂ້າງນີ້ກໍຈະເປັນປ່າເນາະ ເປັນປ່າທຸກຄົນ. ໄປທຸກຄົນເດີ ນີ້ເນາະ. ລັກສະນະເຂົານີ້ຈະໃຊ້ຫົວຄັນໄດເປັນຫຼັກເນາະທຸກຄົນເນາະ. ແຕ່ວ່າເປັນບ້ານຊົນເຜົ່າບູລູທຸກຄົນ. ຊົນເຜົ່າບູລູນີ້ ແຕ່ມັນມີເລົ້າໃຫຍ່ເນາະ ເນາະ ມຸງດ້ວຍແປ້ນນະ ຊັ້ນດີເລີຍ. ນີ້ຈະເປັນເຮືອນຄົວເຂົາເຈົ້າເນາະ ມຸງແປ້ນທຸກຄົນເນາະ. ດຽວມາທ່ຽວຊົມບັນຍາກາດໃນໝູ່ບ້ານກັນເລີຍເນາະ ວ່າເປັນແນວໃດນີ້. ເຮືອນຫຼັງນີ້ກະຊິໄດ້ມີຫຼາຍຢູ່ພີ່ນ້ອງ ແຕກຕ່າງກັນເດ້. ບາງເຮືອນກະໃຫຍ່ ບາງເຮືອນກະນ້ອຍເນາະ ເນາະ. ນີ້ເປັນເລົ້າເຂົ້າເຂົາເຈົ້າເນາະ ເລົ້າເຂົ້າເຂົາເຈົ້າພີ່ນ້ອງ. ຖ້າຄ່ຳໆເນາະ ເຂົາຈະມາແຕ່ໄຮ່ແຕ່ນາເນາະ. ນີ້ມັນຍັງບໍ່ທັນຄ່ຳປານໃດພີ່ນ້ອງ ມັນ 3-4 ໂມງແລງເນາະ. ນີ້ພີ່ນ້ອງ ພີ່ນ້ອງມາທ່ຽວຊົມບັນຍາກາດເນາະ ໃນຍາມແລງໆນະ ປະມານ 3 ໂມງ 4 ໂມງເນາະ. ອາກາດຍັງຮ້ອນຢູ່ທຸກຄົນເນາະ ອາກາດຍັງຮ້ອນຢູ່ເນາະ. ໝູ່ບ້ານທີ່ໃຫຍ່ເດ້ ບ້ານຊົນເຜົ່າບູລູ ຫຼື ເຜົ່າລະເທິງເນາະ. ເປັນເສົາໄຟຟ້າເຂົາທຸກຄົນເນາະ ເຂົາມ້າງເຮືອນເຮັດໃໝ່ແລ້ວວ່າ ບ້ານເມືອງມີການພັດທະນາເນາະ. ເອີຍ ສະບາຍດີພໍ່ເຖົ້າ. ດີເລີຍ ນອນພັກຜ່ອນ. ເລີກກາບຸງໄດ້ມາແລ້ວເນາະ. ເອີ ຕົກມື້ນີ້. ຕົກມື້ນີ້ແລ້ວເນາະ ຝົນຕົກເນາະ ແຖວນີ້ເນາະ ເຫັນນ້ຳອັ່ງເຕັມຫົວໜ້າຢູ່. ເອີ ມາແຕ່ໃດນີ້? ມາແຕ່ບ້ານນ້ຳເກີ ເມືອງອາດສະພອນ. ເຮືອນເຈົ້າບໍ່ນີ້ນະ ໂອ້ ຍັງໃຊ້ເຂງແບບເກົ່າໆເນາະ. ເອີ ລູກຢູ່ນຳລູກ ນີ້ຊິມາຢູ່ນຳລູກ ແຕ່ເກົ່າຢູ່ພຸ້ນ. ເອີ ແຕ່ເກົ່າຢູ່ພຸ້ນບໍ່? ຢູ່ພຸ້ນ. ບໍ່ ເຮືອນເຂົາຊາວລຳເງິນນີ້ ເຂົາມ້າງໄປໃສ? ຄືບໍ່ເຫັນ. ແມ່ນບໍ່ ເຮືອນຊາວລຳເງິນຕິ ຫວ່າງນີ້ ຫວ່າງນັ້ນບໍ່? ລຳເງິນ ໄປກໍລຳເງິນ. ຢູ່ພຸ້ນບໍ່? ພຸ້ນໃດ ຢູ່ພຸ້ນບໍ່? ຄືຢູ່ນີ້ເຂົາບໍ່ຈື່ເລີຍ. ອໍ ມາໃນອີເວະ ອີເວະ ມາອີເວະບໍ່? ລົງມາຖ່າຍທຳວິຖີຊາວບ້ານນີ້ແຫຼະ ໃຫ້ພີ່ນ້ອງຕິດຕາມເຮົາຊົມເນາະ. ນີ້ເປັນລິມເຮືອນເຂົາເຈົ້າແຕ່ກີ້ ເຂົາຈະໃຊ້ເຈາະເສົາຫວ່າງກາງນະທຸກຄົນເນາະ. ຢູ່ພຸ້ນມັນບໍ່ສະບາຍ. ນັ່ງເຄມເພິ່ນວ່າກໍໃນເຮືອນນີ້ແຫຼະ ແກ່ກະຕິໃນໄຟມັນບໍ່ໄດ້ແກ່ໄດ້ຍັງໄງ. ແລ້ວກໍເພິ່ນຈະຕອກລິມໄວ້ນີ້ເນາະ ເປັນຊົງບູຮານແຕ່ກີ້ກໍໃຊ້ແບບນີ້ແຫຼະພີ່ນ້ອງ. ເຮືອນບ່າວວິຖີຊີວິດຄົນແຖວບ້ານກໍໃຊ້ແບບດຽວກັນນີ້ແຫຼະພີ່ນ້ອງ ລິມແບບນີ້ແຫຼະເນາະ. ເຮືອນເຂົາອີ່ພໍ່ອີ່ແມ່ກໍ ຮະ ໝູ່ເສົາພຸ້ນນີ້ ແຕ່ເກົ່າໃຊ້ລິມ ບາງຢ່າງມັນໃຊ້ລິມເຈາະໃສ່ຄືລົງ ມັນຍັງພົດລົມພັດພຸດຄືດອ. ເຈົ້າຢູ່ບ້ານແກ້ງມົມພຸ້ນບໍ່? ບໍ່ ຢູ່ບ້ານນີ້ນະ ໄດ້ຍິນຂ່າວເຂົາເວົ້າ. ປະສົມຜູ້ໄທບໍ່ບ້ານນີ້ນະ? ເຈົ້າຄືເວົ້າຜູ້ໄທ? ເອົາເຖິງຄົນ ຂ້ອຍຄົນຢູ່ພຸ້ນໃດ ຢູ່ຊິເລີ? ຢູ່ບ້ານບຸ້ງພຸ້ນ. ພໍ່ຂ້ອຍລະສີ ພໍ່ເກີດນັ້ນ ພໍ່ໃນບ້ານນີ້ແຫຼະ ໄປຂວ້າງເອົາແມ່ຂ້ອຍແຫຼະ ມາຍຶດໃຫ້ ມາພີ້ ຕັ້ງຖານຢູ່ພີ້ເນາະ ສ້າງຄອບຄົວຢູ່ພີ້ເລີຍເນາະ. ມາພີ້ໃຫຍ່ພີ້ ເອົາແມ່ຢູ່ພີ້ນັ້ນ ເອົາແມ່ນະພີ້ມາແລ້ວ. ເຈົ້າ ນັ້ນ ລູກຫຼານກໍໄປໄຮ່ໄປນາແລ້ວເນາະ ຍັງບໍ່ທັນຄ່ຳປານເລີຍຊັ້ນນີ້ເນາະ. ຕົກປາຫາບຸງ ຢູ່ເຮືອນເຂົາເຫັນຫູລູກເອີຍ ເຫັນເລີຍ ກໍເລີຍຢູ່ປານນີ້ແຫຼະເນາະ. ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານນັ້ນແຫຼະເອີຍ. ເບິ່ງພວກຊາວບ້ານກໍເພິ່ນແກະ ເພິ່ນບໍ່ແກະ ວ່າມັນຕາຊ້ອນແກະບໍ່ໄດ້ວ່າ ບໍ່ ຊັດເຈນວ່າ. ຢູ່ໄປແລ້ວເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ພໍ່ເຖົ້າເອີຍ. ໄດ້ດອກເງິນຕາມ 40 ລ້ານ. ຜູ້ຍິງເອົານີ້ ຊົນເຜົ່າບູລູນີ້ ເຂົາຈະແຕ່ງມາເຮືອນບໍ່ ເປັນຜູ້ຍິງນີ້? ແຕ່ງມາເຮືອນ. ເມືອບ້ານເຂົາພຸ້ນລະ. ຄັນເປັນຜູ້ຊາຍແລ້ວແຕ່ງມາພີ້ບໍ່? ມາພີ້. ລາງຄົນກໍແຕ່ງຢູ່ພີ້ ລາງຄົນກໍບໍ່ມີເງິນກໍສູ້ພຸ້ນຫຼາຍ. ບໍ່ມີເງິນກໍສູ້ຄືກັນເນາະ ອີງຕາມບໍ່ ຢ້ານວ່າ ໜຶ່ງບໍ່ມີເງິນ ສອງມາເຂົາໄມ່ໄດ້ຄົນນະ ກໍເຮີຍ ຢູ່ພຸ້ນ ອ້າຍແມ່ເພິ່ນອອກຫາໝົດ ຍັງພໍ່ເຖົ້າ ແມ່ເຖົ້າກໍເສຍແລ້ວ ພໍ່ເຖົ້າແມ່ຜູ້ຢູ່ແລ້ວ ມອບໄຮ່ມອບນາເຮີ ຢູ່ພຸ້ນ ຢູ່ເນາະ. ຢ້ານວ່າ ບ້ານ ມີແຕ່ຄິດວ່າເຮືອນຢ່າງດຽວ ໄດ້ລູກຊາຍແລ້ວບໍ່ແມ່ນເນາະ. ອີງຕາມໄດ້ຕາມມີຄືກັນ ບໍ່ປັບບໍ່ມີ. ຜູ້ຢູ່ຢູ່ພຸ້ນກໍຈຳເປັນໄດ້ເມືອຢູ່ພຸ້ນຄືເກົ່າເນາະ. ຂອບໃຈຫຼາຍໆ ພໍ່ເຖົ້າເອີຍ. ເນາະ ເຮືອນລາວກໍໃຊ້ລິມແບບດັ້ງເດີມນະທຸກຄົນເນາະ ເຈາະເສົາກາງນີ້ເນາະ ແລ້ວກໍໃສ່ລິມ ເຕາະລິມໄວ້ເນາະ ແລ້ວກໍໃສ່ເຂງຫ້ອງເນາະ. ເປັນວິຖີຊາວບ້ານນະທຸກຄົນນະ ໃຫ້ພີ່ນ້ອງມາຕິດຕາມຮັບຊົມເນາະ ບັນຍາກາດຍາມ 3-4 ໂມງແລງ ໝູ່ເຂົາເຈົ້ານີ້ຈະອັນນັ້ນເລີຍໄດ໋ທຸກຄົນ ເຂົາເຈົ້າຈະປ່ອຍເນາະ ແບບທຳມະຊາດນະ ຫາຢູ່ຫາກິນແຕ່ທຳມະຊາດເນາະ. ເຮືອນນີ້ກຳລັງສ້າງກຳລັງສາເນາະນີ້ເນາະ ເພິ່ນກຳລັງເຮັດ ຄືຊິແມ່ນເຮັດເອງນະພີ່ນ້ອງເນາະ. ຢູ່ຊາມຊາໄປນະພີ່ນ້ອງເອີຍ ບາງເຮືອນກໍໄດ້ເນາະ ເຮັດຢູ່ເຮັດກິນ. ພໍ່ເຖົ້ານີ້ກໍລາວເຮັດໂຫເນາະ ເຮັດໂຫ ປູກຕົ້ນຈຳປານີ້ ໃນອະນາຄົດກໍຕັດງ່າມາເຫຍົາເດ້ພໍ່ເຖົ້າ ເຊີນຳພໍ່ເຖົ້າ. ຢ່າໄດ້ງ່າມັນເຫຍົາໄມ່ເປັນ ຂ້າໄດ້ເຂົາໄມ່ຖື ຄັນອັນນີ້ເຊື່ອແມ່ງຈຳປານີ້ ເຂົາຕົ້ນໃນລ້ານ. ໃນນັ້ນບໍ່? ຕົ້ນໃນລ້ານນັ້ນແຫຼະ. ເປັນລາຄາບໍ່ເດນີ້ ຕົ້ນຈຳປານີ້ນະ? ແມ່ນ. ກໍເລີຍປູກໄວ້ເລີຍເນາະ. ປູກເລີຍ ແຕ່ປູກນີ້ ແຕ່ພໍ່ພຸ້ນເດ້ປູກນະ. ພໍ່ປູກ ບັດນີ້ລະວຽດຢາກໃຫ້ຕົ້ນໃນລ້ານນີ້ນະ. ໄປໃສອ້າຍ? ໂອ້ຍ ມາຫາເລາະຖ່າຍທຳວິດີໂອບ້ານເຮົານີ້ແຫຼະ ເອົາພາບບັນຍາກາດມາຝາກພີ່ຝາກນ້ອງ FC ທັງຝັ່ງລາວ ຝັ່ງໄທ ຕ່າງປະເທດ. ເດ້ ຄືຊິແລ້ວເລີຍເດ້ເນາະ. ຈ້າ ຄືຊິແລ້ວແລ້ວ. ປູກຕົ້ນຈຳປາ ລາວມັກຕົ້ນຈຳປານະພີ່ນ້ອງເນາະ. ເຮັດໂຫແຊມ ບັດໃນອະນາຄົດມັນໃຫຍ່ຂຶ້ນມາ ເຮົາກໍບໍ່ໄດ້ສູ່ຕັດລະໂຫມາໃສ່ເນາະ. ເຈົ້າ. ໄດ້ຜົນປະໂຫຍດເນາະ. ເຈົ້າ. ໂອ້ ເຮັດຜູ້ດຽວເນາະ ລູກຫຼານໄປເຊີຊະ ໄປນາບໍ່? ລາວໄປທຳງານຢູ່ກຸງເທບ. ໄປທຳງານຢູ່ກຸງເທບ. ເຈົ້າ. ຢູ່ກຸງເທບ ໝໍຜ່າຢູ່ກຸງເທບ. ໂດຍ. ໝໍເພີຍນະ ມີຢູ່ກັບພໍ່ນີ້ແຫຼະ ແຕ່ລົງເຮືອນຫາກ. ຊ່ວງສົງການລະບໍ່ໄດ້ມາບໍ່ ລູກຢູ່ກຸງເທບນະ? ມາຢູ່. ເອີ ມາຢູ່ເນາະ. ແມ່ນ. ມາຢ້ຽມມາຢາມຢູ່ເນາະ. ເຈົ້າ ເຈົ້າ ແມ່ນແຫຼະ. ຂອບໃຈຫຼາຍໆ ເຮັດວຽກຊະ ຂອບໃຈເດີ. ຂອບໃຈເດີພີ່ນ້ອງເດີ. ເອີຍ. ເອີ ເທື່ອໜ້າກໍພົບກັນອີກດອກ. ໂດຍ. ແລ້ວກໍໄດ້ດອກ ແມ່ນພີ່ນ້ອງ. ໝູ່ບ້ານແຫ່ງນີ້ກໍເປັນໝູ່ບ້ານທີ່ສະຫງົບເນາະພີ່ນ້ອງ. ໜ້າຢູ່ໄດ໋ເນາະ. ແລ້ວກໍເຮືອນຊານລານແປກໍຍັງບໍ່ມີຫຼັງໃຫຍ່ພໍເທົ່າໃດນະ. ໄປພີ່ນ້ອງ ມາໄດ້ມາຕິດຕາມຮັບຊົມພາບບັນຍາກາດເນາະ. ງຽບສະຫງົບພີ່ນ້ອງ. ສ່ວນຫຼາຍຮົ້ວເຂົານີ້ຈະເຮັດດ້ວຍກົກຕົ້ນເຫຍົາເນາະ ປຸດ້ວຍຕົ້ນເຫຍົາ ຕົ້ນໄມ້ເຫຍົາທຸກຄົນເນາະ. ຕົ້ນອັນນີ້ຈັກເຂົາເອີ້ນຕົ້ນຫຍັງເລີຍເນາະ ຕົ້ນສາມພັນງາບໍ່ ຕົ້ນອີ່ຫຍັງນີ້ພີ່ນ້ອງເນາະ. ເພາະວ່າກັນງົວ ກັນງົວເຂົ້າໄປກິນເຄື່ອງປູກເນາະ ຂອງຝັງຫຍັງຕ່າງໆນະພີ່ນ້ອງນະ. ງົວກິນເສື້ອຜ້າເນາະ. ເຮືອນຊານລານແປກໍຍັງເປັນແບບດັ້ງເດີມຢູ່ນ້ອງເອີຍເນາະ. ໃຕ້ກໍເປັນເຮືອນທີ່ສະບາຍ ບໍ່ມຸງສັງກະສີມຸງຫຍ້າ ເຂດຊົນນະບົດເຂດນີ້ເນາະ. ອາຊີບຫຼັກຂອງເຈົ້າກໍຄືການເຮັດນາເຮັດໄຮ່ເນາະ ເຮັດນາເຮັດໄຮ່ພີ່ນ້ອງເນາະ. ພໍໄດ້ຢູ່ໄດ້ກິນໄປວັນໆເນາະ. ສະຫງົບດີພີ່ນ້ອງ. ເລົ້າເຂົາເຈົ້ານີ້ເນາະ ອັນໃຫຍ່ເລີຍພີ່ນ້ອງ. ເອີ ແຕ່ຊົນເຜົ່າບຣູເນາະ. ໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າບຣູ ແຕ່ວ່າເລົ້າເຂົາເຈົ້ານີ້ເປັນເລົ້າທີ່ໃຫຍ່ທຸກຄົນເລີຍ ໃຫຍ່ເນາະ. ໃຫຍ່ນະທຸກຄົນນະ. ເຮືອນນີ້ຄົງຕ້ອງຊົງເປັນທຳມະດາເນາະ. ດຽວເລາະໄປເລື້ອຍໆພີ່ນ້ອງ. ຄອກເປັດ ຄອກໄກ່ ຄອກໝູເຂົາເຈົ້ານັ້ນ ໝູນະເຂົາເຈົ້າປ່ອຍເນາະ. ອັນນີ້ເປັນຄຸໂຍມພີ່ນ້ອງ ຄືວ່າມີຄວາມທົນທານເນາະ ແຕ່ສະໄໝສົງຄາມເນາະ ຍັງໄດ້ນຳໃຊ້ຢູ່ເນາະ. ເລົ້າເຂົາເຈົ້ານີ້ໃຫຍ່ເນາະ ໝູເຂົາເຈົ້າເນາະພີ່ນ້ອງ. ສ່ວນຫຼາຍເລົ້າເຂົາເຈົ້ານີ້ ເຂດນີ້ໃຫຍ່ເນາະ ຊົນເຜົ່າບຣູເຂດນີ້ເນາະ. ຄືຊິໄດ້ເຂົ້າຫຼາຍພໍສົມຄວນນະພີ່ນ້ອງ. ເຮືອນເຂົາເຈົ້ານີ້ແອ້ມດ້ວຍຜ້າໄໝເນາະ ຫຼືວ່າຜ້າໄມ້ເຮຫຍັງຕ່າງໆນະ. ບ້ານນີ້ກໍຖືວ່າຕັ້ງດົນສົມຄວນ ເບິ່ງລັກສະນະກົກພ້າວນີ້ກໍໄດ້ເນາະ. ນີ້ພີ່ນ້ອງ ໄວ້ຄ່ອຍພີ່ນ້ອງມາຕິດຕາມຮັບຊົມເນາະ. ສະບາຍດີ. ໂອ້ ມັນຮ້ອນເນາະ ອາບນ້ຳ. ອັນໃດກໍຈະເປັນອັນກາງເວັນດີກາງຄືນນອນກໍສະບາຍເລີຍທຸກຄົນເນາະ. ໂອ້ ນີ້ໄດ້ ນີ້ລົງເຊນີ້ໃສ່ມອງບໍ່ນີ້ ໄດ້ປາຢູ່ບໍ່? ບໍ່ໄດ້ນະ. ມັນຫາຍາກເລີຍດຽວນີ້ເນາະ. ໂອ້ ມີຈະລົງວິທີການຫາປາເຂົາເຈົ້າເນາະ ລົງມອງທຸກຄົນ ສະວິງພ້ອມນີ້ເນາະ ໄປຊ້ອນລູກໂຮະເນາະ ຍາມນີ້ເນາະ ແລ້ວລູກໂຮະຊ້ອນປາ. ຕົວນັ້ນໄດ້ສັງນະ ນັ້ນໃບນາດ ນີ້ເນາະ. ຄືຊິຮ້ອນຂະໜາດເນາະ ຢູ່ເທິງຫັ້ນເນາະ. ຮ້ອນໄດ໋. ຕະໄປຊັ້ນນະ. ອຸ້ຍ ຂຽດນ້ອຍສອງສາມໂຕ. ຕະຂຽດນ້ອຍສອງສາມໂຕ. ເອີ ເວລາໄດ້ມາແລ້ວ ເຮັດແຫ້ງໄວ້ກິນເນາະ ຍາມນີ້ເນາະ. ເອີ ລາວເຮັດແຫ້ງໄວ້ກິນນະ ພໍ່ເຖົ້າລາວເຮັດແຫ້ງໄວ້ກິນພີ່ນ້ອງ. ແລ້ວເນາະ ໄປຫາກ້ານຂຽດຍາມກາງຄ່ຳກາງຄືນມາເນາະ. ພໍໄດ້ຢູ່ໄດ້ກິນ ຫາດູຫາພື້ນໄວ້ດັງເນາະ. ເຮືອນຍັງເປັນຊົງແບບດັ້ງເດີມນະທຸກຄົນນະ ໝູ່ບ້ານເຂດນີ້ເນາະ. ອັນນີ້ເປັນຕຸ້ມກອງເດ້ທຸກຄົນ ນີ້ເນາະ ຕຸ້ມກອງ ເຂົາເຈົ້າ ເອົາໄວ້ໃສ່ປາເນາະ ຫຼືວ່າຕຸ້ມເອັນນະ ຕຸ້ມໃສ່ເອັນ ໃສ່ປາໄຫຼເນາະ. ເຊື້ອປາໄຫຼຫຍັງຕ່າງໆເນາະ ກໍເປັນການທຳມາຫາກິນໄປອີກແບບໜຶ່ງເນາະ. ນີ້ ເລົ້າເຂົ້າເຂົາເຈົ້າຍັງມຸງດ້ວຍໄມ້ ແອ້ມດ້ວຍໄມ້ ມຸງດ້ວຍໄມ້ເນາະ ຊົງດັ້ງເດີມນະ. ຈະມີຊານເລົ້າ ອັນນີ້ເຂົາເອີ້ນຊານເລົ້າເນາະ ນີ້ເຂົາຈະເອີ້ນຊານເລົ້າເນາະ. ແອ້ມດ້ວຍແປ້ນໄມ້ຢ່າງດີເນາະ ມຸງດ້ວຍໄມ້ແດງນະ. ຄົນສ່ວນຫຼາຍຫຼັກໆຈະເປັນໄມ້ແດງເນາະ. ບາງເທື່ອກໍຮື້ລົງມາແຕ່ຫຼັງຄາເຮືອນນະ ເຂົາຈະມາມຸງເລົ້າ ຫຼືວ່າມຸງເລົ້າແຕ່ເກົ່າເນາະ ແຕ່ວ່າມັນທົນເດ້ເນາະ ກວ່າສັງກະສີທາໄດ້ຫຼາຍເນາະ. ໂອ້ ຫຼັງນັ້ນກໍມຸງດ້ວຍແປ້ນຄືກັນທຸກຄົນ. ບັນຍາກາດຢູ່ບ້ານສົບເຊນະທຸກຄົນນະ ໃນທ້າຍລາວນະ. ເອົ້າ ບໍ່ໄດ້ໄປທາງໃດບໍ່ມື້ນີ້? ຢູ່ເຮືອນ ຢູ່ເຮືອນຕະຫຼອດ ລ້ຽງຫຼານນີ້ແຫຼະ. ລ້ຽງຫຼານ ເອົາຫຼານ ບໍ່ໄດ້ເຮັດຫຍັງ. ໄດ້ຫຼານຈັກຄົນນະ? ຫຼານນະ ໂອ້ ຫຼານນັ້ນ 10 ປາຍຄົນແຫຼະ ຫຼານນະ ຫຼານປູ່ຫຼານຍ່າເຮົານະ. ຫຼາຍເນາະ. ຫຼາຍໄດ໋ ຫຼານໄດ໋. ລູກສາວນີ້ໃຫຍ່ໝົດແລ້ວ ລູກຊາຍລູກ ເອົາໝົດແລ້ວ. ຜູ້ນີ້ເຂົ້າໂຮງຮຽນແລ້ວບໍ່ນີ້? ໃຜຊິເຂົ້າ ຊິເວົ້າຫຍັງບໍ່ ຄົນພິການຢູ່ເວົ້າ. ລາວພິການບໍ່ນີ້? ພິການເດ້ອັນນີ້ນະ. ນີ້ລະ ມາຢູ່ທາງນີ້ລະ ສະບາຍບໍ່? ບໍ່ຮູ້ແລ້ວນະ ຄັນບໍ່ແກ່ໄປນີ້ ບໍ່ຮູ້ຈັກເລີຍເນາະ. ລາວເປັນພິການມາແຕ່ນັ້ນຍັງນ້ອຍໆພຸ້ນບໍ່? ແຕ່ນ້ອຍໆ ພິການອັນນີ້ນະ. ເປັນລູກເຈົ້າບໍ່? ບໍ່ ຫຼານ ຫຍັງວ່າ ຫຼານຍ່ານີ້ນະ. ນີ້ເດ້ນ້ອງ ອັນນີ້ກໍຜູ້ໜຶ່ງໄປນຳແມ່ແລ້ວ ສາມແລ້ວ ຜູ້ຢູ່ໃນເຮືອນນີ້. ໄດ້ຈັກປີແລ້ວນີ້ນະ? ອັນໄດ້ 9 ປີ. ໄດ້ 9 ປີແລ້ວ. 9 ປີນີ້ 10 ປີໜ້າ. ເວົ້າກໍບໍ່ເປັນເລີຍເນາະ. ເວົ້າກໍບໍ່ເປັນ ກິນເຂົ້າກໍບໍ່ເປັນ ມີແຕ່ປ້ອນ. ຂີ່ກໍບໍ່ຈັກ ຄັນຊິຂີ່ ຂີ່ໄປ ຂີ່ຊະ ຂີ່ຊາຍ ບໍ່ຮູ້ເລີຍ. ໂອ້ ຄົນມັກງາມໆ ໜ້າຕາດີໆເນາະ ເປັນເລີຍ ອາບນ້ຳອາບໃນມາເຊາະໃສ່ໃບຫຸ່ງແຮງງາມ ມັນນະ ຄົນຂາວທຳມະດານະ ຕິໄປຊັ້ນ. ຕາງຶດອີ່ຫຼີເນາະ. ຈັກຈັ່ງວ່າ ເປັນພິການ ຈັກພິການທັງເລີຍເນາະ ເວົ້າກໍບໍ່ເປັນເລີຍເນາະ. ພິການ ພິການ ມັນເປ ມັນລອຍ ມັນຄົດ ມັນໂພລກ ໄຄແນ່ເນາະ. ນີ້ບໍ່ໄດ້ຄົດ ບໍ່ໄດ້ຫຍັງ ບໍ່ຈັກ ຄຳມັນເປັນຫົວເຈີມັນນັ້ນແຫຼະ ຫົວເຈີມັນ. ແບບໄດ້ຫົວໃຈແລ້ວນະ. ຈັ່ງວ່າ ງຶດອີ່ຫຼີເນາະ. ງຶດ ເຮົາວ່າ ກິນເຂົ້າກໍໝົດມື້ນີ້ ໂຕປ້ອນສາມມື້ສີ່ມື້ກໍແລ້ວ ປືດໄວ້ຫັ້ນ ເອົາປາເອົາເຈີຫັ້ນກໍເບິ່ງໂລໆ. ຄັນບໍ່ປ້ອນກໍບໍ່ໄດ້ກິນເອງຈັກເທື່ອ. ບໍ່ກິນເລີຍ ເຮົາປັ້ນເຂົ້າປັ້ນຫຍັງ ເຊື່ອໂຮເຂົ້ານະ ຕິບເຂົ້ານະກໍບໍ່ກິນ ເຂົ້ານະເບິ່ງຢູ່ ໝົດແຕ່ໄຫ້ ໄຫ້ ໄຫ້ຫັ້ນແຫຼະ ເຮົາປ້ອນ. ຄັນເຍີະລະໄຫ້ ມີແຕ່ໄຫ້ ໄຫ້ ໄຫ້ຮ້ອງທັງໝົດໄດ້ເຍີະເດ້. ໜ້າສົງສານເນາະພີ່ນ້ອງ. ບໍ່ຮູ້ວ່າສາເຫດໃດເນາະ. ກິນນີ້ແນວໝູ່ກິນໝາກກິນເຜືອກກໍເບິ່ງຢູ່ ແລ້ວຄັນໝູ່ໄຫ້ແລ້ວກໍແລ້ວ ຄັນໝູ່ໄຫ້ແລ້ວກິນ ໝູ່ຍັດໃສ່ປາກນີ້ກໍກິນ. ຄັນບໍ່ຍັດໃສ່ປາກນີ້ກໍກິນເອງບໍ່ໄດ້ເລີຍນະ. ເງິນຄຳກໍມື້ເຮີເປັນລ້ານສອງລ້ານກໍມັນບໍ່ເອົາ ມື້ເຮີລ້ານ ເຮີເງິນ ເຂົາເຮີເງິນ ຄັນເຂົາເຮີກໍແຄ່ນກະທ້ອນກໍຮອດ 5 6 7 8 ແສນແລ້ວ ເຮີລາວນະ ຜູ້ 10 ຜູ້ 20 ຄົນທີ່ດູຕົນນະ. ແລ້ວເຮີເປັນລ້ານກໍແນບໃສ່ອັນນີ້ ກໍບໍ່ຈັກຊ້ຳ. ແນບພໍ່ແມ່ຫັ້ນແຫຼະເອົາໄວ້ນະ ມັນນັ້ນ ໃຜແນບໃສ່ກໍແນບປະຫັ້ນຊະຊາຍເລີຍ. ເປັນຕາດູຕົນເນາະ ຕາງຶດງໍເລີຍເນາະ. ຈັກຈະວ່າເຮົາ ເຮົາກໍງຶດ ຫາກໍມາເຫັນຜູ້ດຽວແລ້ວນີ້ ກໍເປັນອັນນີ້ ເອົ້າ 9 ປີແລ້ວ. ຊື່ແນວໃດ ຊື່ລາວນີ້? ອັນນີ້ນະ ທ້າວຊົມພູ ຊົມພູຊື່ມັນນະ. ບ່າວຊົມພູເນາະ. ຜູ້ຊາຍລະວະນີ້? ຜູ້ຊາຍ. ແບບບໍ່ຮູ້ເລື່ອງຮູ້ລາວຫຍັງເລີຍເນາະ. ສັງເກດ ບໍ່ຮູ້ເລີຍ ເປັນມາແຕ່ເກີດເລີຍທຸກຄົນເລີຍ. ເປັນມາແຕ່ເກີດ ບໍ່ຊາບສາເຫດເລີຍເນາະ. ຈັກຊິແກ້ໄຂແນວໃດ ໃຜມີວິທີປົວເນາະ ຫຼືວ່າ ບໍ່ຈັກເລີຍ ອີ່ຫຍັງເນາະ. ແຕ່ວ່າໄຫ້ອີ່ຫຍັງນີ້ໄດ້ພີ່ນ້ອງ. ໄປເບິ່ງແພດເບິ່ງໝໍ ຕາມວັດຖຸເຂົາເອາະນັ້ນກໍເມື່ອຍເອັດແລ້ວ ແຕ່ກໍບໍ່ໄດ້ ບໍ່ເປັນ. ເອັດຢູ່ ມັນບໍ່ດີນັ້ນ ໄປລະເຮັດນະເອັດ ໄປເຮັດເອັດ ເບິ່ງຫັ້ນເບິ່ງນັ້ນ ເມື່ອຍເຮັດລະເນາະ. ເມື່ອຍເຮັດລະໄດ້ຢາດຽວນີ້ນະ ບໍ່ໄດ້ເຮັດຫຍັງ. ເປັນຕາງຶດງໍເລີຍ ຈັ່ງວ່າ ເພາະວ່າຄິດ ໜ້າສົງສານລາວໄດ໋ພີ່ນ້ອງເນາະ. ບໍ່ຮູ້ຈັກເດ້ນະ ໝູ່ບໍ່ນຸ່ງຊົງໃຫ້ກໍບໍ່ຮູ້ຈັກແລ້ວນະເນາະ. ຄັນໝູ່ບໍ່ນຸ່ງເສື້ອໃຫ້ກໍບໍ່ໄດ້ນຸ່ງເອງຈັກເທື່ອ. ບໍ່ໄດ້ນຸ່ງເລີຍ ນຸ່ງເສື້ອບໍ່ເປັນ ນຸ່ງຊົງບໍ່ເປັນນະ. ພໍ່ແມ່ບໍ່ນຸ່ງໃຫ້ນະ. ເປັນຕາງຶດ. ງຶດ ແຄ່ນັ້ນລົງແລ້ວກໍໄປ ໄປໄຮ່ໄປນາກໍຮອດຕົວເນາະ ພາໄປ ໄປໄດ້ ຍ່າງໄປໄດ້. ຄັນພາໄປໄດ້ ເອີຍ ໄປໄຮ່ ໄປນາ ຮອດໄຮ່ຮອດນາ. ຄັນບໍ່ພາໄປນີ້ກໍບໍ່ໄດ້ເນາະ. ໄປແລ້ວ ແລ້ວເຮົາ ມັນເປັນມາແຕ່ເກີດເນາະ. ໂອ້ ພີ່ນ້ອງ ເຮົາພາຢູ່ເຮືອນກໍຢູ່ເຮືອນ ເຮົາພາໄປນາກໍໄປນາ. ແຕ່ຫຶນບໍ່ເປັນ ຫຶນໄຮ່ ຫຶນເຮືອນ ຫຶນແທງ ຫຶນຫຍັງ ແກ່ໄປແລ້ວ ແກ່ຫຶນ. ຕ້ອງໄດ້ມຸງຊ່ອຍເນາະ. ອັນນີ້ບໍ່ເຮືອນລາວນະ ຈັ່ງໃດ? ນີ້ນະເຮືອນນະ ເຮືອນເຮົານີ້ ຢູ່ນຳນີ້ນະ ຢູ່ນີ້ແຫຼະ ເຮືອນເຮົາ ຢູ່ນຳ ຢູ່ໄປແລ້ວເນາະ. ລ້ຽງ ຈັກລ້ຽງຮອດໃສ ຈັກລ້ຽງ ລ້ຽງເອເນໂລເນາະ ຄັນໄດ້ມາເຮົາກໍຍັງລ້ຽງ ລ້ຽງ ຈຳເປັນ ເປລອຍ ຈັກເປລອຍ ມັນບໍ່ແມ່ນເປລອຍ ມັນເປັນໃນຫົວໃຈມັນເນາະ ຄິດວ່າເນາະ. ຍັງວ່ານີ້ນະ ບັດຜູ້ອື່ນເພິ່ນບໍ່ໄດ້ເປັນ. ບໍ່ໄດ້ເປັນ. ຈັກຄົນລູກລາວຊະ? ສາມ. ສາມຄົນນະ ເພິ່ນບໍ່ໄດ້ເປັນ ລູກກົກ ກົກໂລດຕົວນີ້ນະ ໂຕກົກໂລດນະ. ຕາງຶດອີ່ຫຼີເນາະ ບໍ່ຮູ້ວ່າເປັນນຳຫຍັງເນາະ ແຕ່ລຸ້ນອັນຂອງປູ່ ຂອງປູ່ກໍບໍ່ເຄີຍມີເນາະ. ບໍ່ເຄີຍ ບໍ່ເຄີຍ ແບບວ່າ ບໍ່ເຄີຍ ເຊື້ອຊາດບໍ່ມີ. ເຊື້ອສາຍໄລ່ລອງອີ່ຫຍັງກໍເນາະ. ເປັນຕົວນີ້ນະ ຫຼານອັນນີ້ແຫຼະ ເຊື້ອຊາດປູ່ຍ່າບໍ່ ເປັນຕາສົງສານ ຕາໂຕນນະພີ່ນ້ອງເນາະ. ລາວເປັນມາແຕ່ເກີດແລ້ວ ເປັນມາແຕ່ເກີດ ເວົ້າບໍ່ເປັນ ແລ້ວກະນຸ່ງເຄື່ອງອີ່ຫຍັງໃຫ້ຜູ້ດຽວບໍ່ເປັນເລີຍນະທຸກຄົນນະ. ແລ້ວກະກິນເຂົ້າກິນນ້ຳກໍບໍ່ເປັນເລີຍຜູ້ດຽວເນາະ ຕ້ອງອາໄສໝູ່ນະ ໄປໃສມາໃສກໍຕ້ອງໝູ່ໄດ້ຈູງໄປເນາະ. ໝູ່ ຈູງໄດ້ໜ້ອຍໜຶ່ງແບບຕ້ອງໆ ນີ້ຈຶ່ງໄດ້ໄປນຳເນາະ ແບບນັ້ນຊະ. ກິນເຂົ້ານະ ກໍສ່ຳນຳໝູ່ນຳໝາແລ້ວ ໝູ່ມາແລ້ວເນາະ ໝູ່ປ້ອນໃຫ້ນະ ໝູ່ເຄາະ ເຄາະຫ່າງໄປກ່ອນແລ້ວ ໝູ່ຢ່າຫາຍນະ. ເດ້ ບາງເທື່ອກໍມາເນາະ ຍ່າງມານັ້ນກໍເນາະ. ໄປໄດ້ຍ່າງ ເຂົາຍ່າງໄປນັ້ນນະ ໄປໂທກາງບ້ານນີ້ກໍພາໄປ ກໍໄປໄດ້ ໄປໄດ້ລາໄປດິນກໍຍ່າງໄປຕາມຫຼັງໄປນັ້ນແຫຼະ ໄປໄດ້ເດ້ ໄປໄດ້ນະ ບໍ່ຮູ້ຫຍັງ ໝູ່ເຮີນັ້ນເຮີນີ້ ໝູ່ເຮີບໍ່ເອົາ ເງິນຄຳນີ້ຄືເຮີເປັນລ້ານມັນກໍບໍ່ເອົາ. ບໍ່ຮູ້ຈັກໃຊ່ໄໝ? ເຂົາຄືໄດ້ດູເຂົາເຮີແລ້ວເຂົາແນບເທື່ອນີ້ ເຮີຊື້ຂະເນາະຂະໜົມ ອັນເທົ່ານັ້ນ. ໂອ້ ຕາອີ່ໂຕນເນາະ. ຖ້າເພິ່ນມີວິທີເນາະພີ່ນ້ອງ ຫຼືວ່າ FC ພີ່ນ້ອງທຸກຄົນເນາະ ມີວິທີ ເຄີຍເຫັນໃນໃສນະ ສາມາດປົວລາວດີກໍທັກທາຍມາໄດ້ເນາະ. ບໍ່ເຄີຍເຫັນຈັກເທື່ອນີ້ເນາະ ບໍ່ຮູ້ວິທີແຫຼະ. ເປັນເປຍລອຍກໍເປຍລອຍຢູ່ບ່ອນເກົ່າເນາະ ຍ່າງບໍ່ໄດ້ ມີພັດຍ່າງຍັງໄດ້ ແຕ່ວ່າເຮັດດ້ວຍຕົວເອງບໍ່ເປັນນະ ຫຍັງກໍ ມັນຢາກມານັ້ນ ມັນຕົກກຳດິນພວກມັນເກັບໄວ້ໃນມັນນັ້ນນະ ເປັນຄືຂະເນາະຂະໜົມເກັບກິນໄດ້ ແຕ່ເຂົ້ານະບໍ່ກິນ ງຶດ ກໍງຶດທັງໝົດ. ເຂົ້າບໍ່ກິນບໍ່ໄດ້.